ຮອດບໍ່? ປະມານຫ້າ ຫ້າບໍ່? ຫ້ານີ້ແຫຼະ ຫົກ ປະມານຫົກ ໂອ້ ໂອເຄລະ ປະມານ 15 15 15 ບາງເສົາກໍ 16 ມັນບໍ່ສະເໝີ ບາງເສົາ 16 ເວລາເຂົາປາດຄໍມັນນີ້ເນາະ ຈັ່ງເຮົາເຫັນເຮົາຂຽນວ່າເບີນີ້ກໍຖືກກັບເສົາຕົວນັ້ນ ເຮົາບັກເສົາ 16 ແລ້ວບັກ 16 ຈັ່ງຂຽນເປັນເບີ ເບີ 1 ເບີ 2 ກໍແບບເກົ່າຫັ້ນແຫຼະ ກໍແບບເກົ່າຄືຊຸມເຈົ້າອັນນັ້ນ ດຽວລະ 10 ຕົວນີ້ 15 ຕົວ 16 ມັນກໍບໍ່ລົງຈ້ຳອີກ ແມ່ນໆໆ ແນວມັນແຫຼະ ນັ້ນນະ ຄືເຮືອນໃຈດີຄືກັນຫັ້ນແຫຼະ ອັນຊຸມເພິ່ນກໍຊິຂຽນເບີ ມ້ຽນເບີນັ້ນເບີນີ້ນະ ພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເອີຍເນາະ ເປີດພາບມາກະຍາມເຊົ້າໆ ພີ່ນ້ອງເອີຍເນາະ ຢືນຢູ່ກັບນ້ອງລ້ຽງມື້ນີ້ເນາະ. ກ່ອນອື່ນກະສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງເອີຍເນາະ. ມາເບິ່ງນີ້ແຫຼະ ທາງອ້າຍໆເພິ່ນອັນນີ້ຢູ່ ພີ່ນ້ອງ ກຳລັງເຄິງເຮືອນນ້ອງເພິ່ນຢູ່ ເພາະວ່າມື້ອື່ນຊິເທລະ ພີ່ນ້ອງເອີຍ ບໍ່ແມ່ນ ຊິຍົກເສົາເຮືອນແລ້ວ ຈະເວົ້າວ່າເທວ່າຊັ້ນ ຊິຍົກເສົາເຮືອນນ້ອງເພິ່ນແລ້ວ. ຢ້ານແຕ່ຝົນນີ້ແຫຼະນີ້ເນາະ ຊ່າງຈັນ ແຕ່ວ່າຝົນຊິຕົກມາບໍ່ຈັກອັນນີ້ເນາະ. ວ່າໃຫ້ໄດ້ຈັກຊົ່ວໂມງສອງຊົ່ວໂມງກໍຍັງໂອເຄເນາະ ໃຫ້ມັນແຫ້ງກ່ອນເນາະ. ເອົາມາເບິ່ງນຳກັນພີ່ນ້ອງເອີຍເນາະ ຖ້າຕົກມານີ້ລຽບຮ້ອຍແລ້ວແຫຼະນີ້. ຢູ່ໃກ້ຊ່າງຈັນ ຊ່າງຈັນຫຼາຍມື້ມານີ້. ສະບາຍດີເດີ ຊ່າງໃຫຍ່ສອງຊ່າງເນາະ ພີ່ນ້ອງເອີຍເນາະ. ມາເບິ່ງ ໂອ້ ດິນມຸມນັ້ນນະ ມັນຊິແບບ ໂອ້ ສູງເນາະ ບໍ່ຫັ້ນເນາະ ຕ້ອງໄດ້ຂຸດລົງອະ. ມັນຂຸດຝັ່ງນີ້ຄືວ່າເປັນຄືເຮືອນເຈດີເລີຍ. ຖ້າຂຸດຝັ່ງນີ້ຊິເປັນຄືກັນກັບເຮືອນເຈດີ. ນັ້ນແຮງຕ່ຳ. ເອົາລະດັບຕົວນັ້ນເດ້ ໄດ້ 2 ແມັດເດ້. ເອົາຕົວນັ້ນໄດ້ 2 ແມັດເນາະ. 2 ແມັດ. ຕົວນີ້ມັນຖືກ 2 ແມັດປາຍ ກະຢ່າມັນແລ້ວຄວາມສູງ. ກະຢ່າແຫຼະ ຄັນວ່າໄດ້ກະ ຄັນວ່າທາງນີ້ 2 ແມັດ ທາງນັ້ນໄດ້ຂຸດ ເວລາຂຸດ ມັນຈະເທພື້ນ ມັນຍັງເທພື້ນ ແຕ່ວ່າກໍດິນເຂົາຄືເກົ່ານະ ຄັນໄດ້ຂຸດດິນປັບ. ຫຼັງຈາກ ປັບທາງຫຼັງບັດນີ້. ເອີຍ ມຸມນີ້ມີແຕ່ບັດເທພື້ນເທຫຍັງພຸ້ນແຫຼະເນາະ. ດິນມັນບໍ່ພຽງກັນ ໄປຂຸດຕົວນັ້ນ ເອົາລະດັບຕົວນັ້ນ ພີ່ນ້ອງເອີຍເນາະ ຢູ່ເທິງພຸ້ນ. ສົມມຸດວ່າເອົາທາງນີ້ 2 ແມັດນີ້ ໄດ້ຂຸດລົງບັກເລິກນະທາງນີ້ເນາະ. ກໍແນວວ່າເອົາທາງນັ້ນ 2 ແມັດເນາະ ມາຂຸດທາງນີ້ແຮງຊິຕ່ຳລົງບໍ່? ແຮງນ້ຳຊິໄຫຼເຂົ້າກ້ອງຕາລ່າງເຮືອນອີກຕິ. ຂຸດລົງໄດ້ເທົ່າໃດຢູ່ນີ້? 23 23 ເຊັນເນາະ. ອັນນີ້ເດ້ ຊົ່ວໂມງນີ້ກໍເກືອບ 30 ພຸ້ນຈ້ະ. 30 ເນາະ ເພາະວ່າເຮົາກໍຖົມໄວ້ໝົດແລ້ວເນາະ. ເຮົາຈັບແລ້ວເຮົາຂຽນ. ດິນພຽງກັນເບິດຄືຢູ່. ອັນນີ້ດິນແບບວ່າມັນບໍ່ສະເໝີ. ມື້ອື່ນພີ່ນ້ອງເອີຍເນາະ ກະຍົກບ້ານນ້ອງເພິ່ນແຫຼະເນາະ ບ້ານນ້ອງລ້ຽງເນາະ ເສົາເບື້ອງນັ້ນ. ອາຈານ ຄືວ່າປະກອບນີ້ຄືເຮືອນເຈດີເລີຍບໍ່? ໄດ້ ເອົາບັນໄດຂຶ້ນທາງ ແມ່ນ ຂ້າງເນາະ. ແມ່ນ ຂຶ້ນ ແມ່ນ ຂຶ້ນທາງຂ້າງຄືກັນຫັ້ນແຫຼະ. ບໍ່ແປນກໍແບບດຽວນັ້ນແຫຼະ. ແມ່ນ ກໍແບບດຽວກັນຫັ້ນແຫຼະ. ໄດ້ປະກອບຮຽບຮ້ອຍແລ້ວ ບໍ່ໄດ້ແບບນີ້ແຫຼະ ໂອ້ ແກ້ຍາກອີກເດ້. ເອົາ ສົມມຸດວ່າບໍ່ເຮັດແບບດຽວກັນ ສົມມຸດວ່າປະກອບ ຊິປະກອບແບບໃດ? ຕໍ່ຄານ ບໍ່ ຕໍ່ຄານ. ຮະ? ຕໍ່ຄານ ຄານມັນໄມ້ບໍ່ພໍແລ້ວ ເຮົາຊິຈົບ ຄັນເອົາຂຶ້ນທາງຂ້າງແລ້ວປູແປ້ນ ມັນຈະບໍ່ເປັນແບບນັ້ນ ມັນຈະປູອີກແບບນັ້ນ. ຕໍ່ຄານອີກ. ແມ່ນ ເອົາຄັນໄດຂຶ້ນທາງຂ້າງ ຄັນເອົາຄັນໄດຂຶ້ນທາງນີ້ເສັ້ນ ປູແບບນີ້. ເອົາແບບນັ້ນແຫຼະເນາະ ລຽງ ມັນຈັ່ງອັນນັ້ນງາມ ພີ່ນ້ອງເອີຍເນາະ. ເຮືອນຫຼັງນັ້ນກໍໂອເຄແລ້ວ ມັນບໍ່ໄດ້ມີຫຍັງ ພີ່ນ້ອງເອີຍເນາະ ແຕ່ມັນກໍບໍ່ເປືອງໄມ້ອີກ. ໄມ້ນີ້ບໍ່ຮູ້ວ່າ ຊິພໍຫຼືບໍ່ບຸ ທາງສ້າງ ບໍ່ພໍກໍຕ້ອງໄດ້ເພີ່ມອີກຈັກເລັກຈັກໜ້ອຍແລ້ວເນາະ ກໍໄປພຸ້ນແຫຼະ ໄປເບິ່ງເອົາຢູ່ພຸ້ນ ຍັງມີຫຼາຍເຕີບຢູ່ເຮືອນເຈດີ ບັດສົມມຸດວ່າມີງົບມີຫຍັງເຮັດເຮືອນຄົວລາວກໍ ດຽວຈັ່ງເພີ່ມມາໃໝ່. ອັນນະໄມ້ນະ ຊຸມເຈົ້າໄປເອົາແລ້ວບໍ່? ອັນໄມ້ຄາງມັນອັນໜຶ່ງນະ ເພາະວ່າມັນບໍ່ພໍ ມັນຫັກອັນໜຶ່ງເດ້. ອໍ ມີເຫຼັກສຽບໃຫ້ອີກຢູ່ພື້ນເນາະ ບໍ່ໄດ້ຖອດອອກບໍ່ຫະ? ຖອດແລ້ວຈະໄດ້ລະດັບຂະໜາດໃດ? ຮະ? ແລ້ວກໍເທພື້ນຂະໜາດໃດ? ອໍ ບັດເຮົາຖົມເຮົາບໍ່? ບັດເຮົາເອົາອັນນັ້ນຖົມຫັ້ນນະ. ແຕ່ຊິປະມານສ່ຳນີ້ມັ້ງເຂົາວ່າ ຫຼືວ່າຈັ່ງໃດ? ປະມານສ່ຳນີ້ບໍ່? ສ່ຳນັ້ນແຫຼະ ເນາະ ສ່ຳນີ້ເນາະ. ແມ່ນ ຕົວນັ້ນນະ ເວລາເຮົາເທຖົມຫັ້ນນະ ເທຖົມ ເຮົາເທໃຫ້ມັນພຽງຕົວນີ້ເລີຍເດ້. ໃຫ້ມັນຖືກລະດັບຕົວນັ້ນ. ເຫັນບໍ່? ເພິ່ນວ່າເອົາສ່ຳນີ້ເລີຍ ຖືວ່າສ່ຳນີ້ມັນຕ່ຳ. ມັນສູງອີກ ຈະເອົາຕົວນີ້ມາຂຸດລົງ. ຖືວ່າທາງນັ້ນແຮງຂຸດລົງລົງໄປນີ້ ຕ່ຳໂພດ. ມັນແຮງຊິອັນນັ້ນລົງຕິ ດິນເຮົາເບິ່ງກໍວ່າພຽງ ບາດເຮົາລະດັບນ້ຳ ຈັບນ້ຳ ມັນກໍບໍ່ຢູ່ໃຫ້. ມັນກໍໄປແນວທາງມັນໂລດເດ້ ມັນລັດຊື່ໂລດເດ້. ດິນມາແບບນີ້ ມາແບບນີ້ເນາະ ເອົາໄປຄ່ອຍລົງໄປພຸ້ນ. ພໍ່ເຈົ້າເດ້ສາວເດຍ? ອໍ ຢູ່ໂຮງງານບໍ? ຢູ່ເຮືອນບໍ? ຢູ່ໂຮງງານ. ຢູ່ໂຮງງານບໍ? ໂດຍ. ປະມານ ເບິ່ງ ບ່າຍໂມງ ລາວຢູ່ໂຮງງານຕະຫຼອດຫວາ? ບາງທີກໍມີຄົນເຝົ້າ ລາວກໍຢູ່ພີ້. ບໍ່ຢາກລົມວຽກກັບລາວຫັ້ນແຫຼະ ກັບພໍ່ເຈົ້າອະ. ໂດຍ. ແລະ ບັດນ້າບ່າວມາອີກຮອບສອງມາລະ ຈັ່ງວ່າກັນ ຊິເລື່ອງເຮັດຢູ່ເຮັດກິນນັ້ນແຫຼະ ພີ່ນ້ອງເອີຍເນາະ. ເພາະວ່າເຮືອນລາວມີຄົນຫຼາຍຢູ່ຫັ້ນນະ ມີເມຍ ມີອັນໃຜ ພໍ່ນ້ອງໄກ່ກະໃຫ້ລາວຊ່ອຍກັນຫັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ວ່າເຮັດມັນ ເບິ່ງ ລາວເວົ້າວ່າລາວຊິຊື້ປາວ່າຊັ້ນ ເອົາປາມາເຮັດກິນ ຍົກມືຍົກບານ ພີ່ນ້ອງເອີຍເນາະ. ມັນຈັ່ງ ໂອ້ ຄັກເດ້ ພີ່ນ້ອງເອີຍເນາະ. ແບບວ່າເຮັດແຕກຕ່າງກັນແດ່ ມີແຕ່ລາບກະບໍ່ຄັກປານໃດ ພີ່ນ້ອງ. ຊ່ວງຂຶ້ນເຮືອນນັ້ນນະ ເຈດີເຮັດແຕ່ລາບເນາະ ເຮືອນຈິງໆກະລາບຄືກັນ ພີ່ນ້ອງເອີຍເນາະ. ອັນນີ້ເອົາປາ ບາດນີ້ ຄືຢູ່ເຮືອນນ້ອງລ້ຽງເອົາປາເນາະ ລ້ຽງເນາະ. ໂດຍ. ມັນໃຫ້ເພິ່ນລາບເນາະ ໃຫ້ເພິ່ນລາບ ຫຼືວ່າຕົ້ມບໍ? ຕົ້ມກໍແຊບຄືກັນເນາະ ພວກປານິນ ໃຫ້ບ່າວດີລາວໄປຊື້ຢູ່ໃນບ້ານດົງນະ ມາເຮັດສູ່ຜູ້ທີ່ວ່າເພິ່ນມາຍົກເຮືອນ. ມື້ນີ້ແຫຼະໄປບອກເຮືອນ ເອີຍ ໄປບອກຄົນ ໃຫ້ໄດ້ຢູ່ 20 ເນາະ. ໃສແຫຼະຊ່າງໃຫຍ່ ໃຫ້ໄດ້ 20 ຄົນບໍ່? ຫຼາຍແຮງດີເດ້. ຮະ? ຫຼາຍກວ່າ 20 ແຮງດີເນາະ ເພາະວ່າເສົາມັນຕົ້ນໃຫຍ່ເນາະ. ລົງມາແລ້ວມາເຮົາຍົກສູງເດ້. ຈັກແມັດ ຍົກຂຶ້ນ. ຊິໄຫວຢູ່ບໍ່ເຮີ? ໄຫວຢູ່ຕິເນາະ ຍົກຂຶ້ນພີ້. ສົມມຸດວ່າຍົກຂຶ້ນນີ້ ຍົກຂຶ້ນຈາກໜ້າດິນນີ້ຂຶ້ນພີ້ ເອົາວາງໝ່ອງນີ້ ປະມານພຽງແອວພີ້. ໂອ້ຕະ ເຮືອນນ້ອງລ້ຽງນີ້ບໍ່ໃຫ້ເວົ້າ. ເສົາ ເສົາມີແຕ່ເສົາໄມ້ແກ່ນກັນແມ່ນຄວາມນ້ຳໜັກພຸ້ນແຫຼະ. ເສົາມີແຕ່ເສົາໃຫຍ່ ເອົາປະມານ 20 ປາຍພຸ້ນແຫຼະເນາະ. ແລ້ວກໍລົງໃຫ້ ແຕ່ຄົນໜ້ອຍມັນກໍບໍ່ໄດ້ແຫຼະ. ກໍລົງໃຫ້ ທີມຊ່າງນີ້ກໍປະມານຫ້າເຈັດຄົນເນາະ ມາເນາະ. ເອົາປະມານ 20 ປາຍຊະ ອັນມັນຈັ່ງປອດໄພເນາະ ຍົກຂຶ້ນຈັ່ງບໍ່ໜັກປານໃດ ພີ່ນ້ອງເນາະ. ຄັນວ່າໜ້ອຍຄົນນີ້ ໂອ້ ຢາກໄຫ້ຢາກຮ້ອງແຫຼະ ເສົາມີແຕ່ເສົາໃຫຍ່ໆຊ້ຳ. ມັງແຫຼະ. ເຂົ້າມັງນະຕູ້ເນາະ. ໂດຍ. ທາງແມ່ຕູ້ພີ່ນ້ອງເອີຍເນາະ ມາເບິ່ງເຮືອນຫຼານສາວ. ໄປຕູ້ເດີ. ໂດຍ ໂດຍ ສະບາຍດີ ສະບາຍດີ. ອັນນີ້ໄມ້ນີ້ຄັກຢູ່ ໄມ້ເຮືອນລາວຍອມຮັບຢູ່ພີ່ນ້ອງເອີຍເນາະ. ໄມ້ບ້ານນ້ອງລ້ຽງນີ້ ດຳຄັກແຮງອີ່ຫຼີ. ບໍ່ຍາກຍ້ອມສີນີ້ນະ. ງາມ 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 ສຸດຍອດເລີຍເນາະ. ມັນກໍສີດຳນີ້ແຫຼະດອກ. ຄັນວ່າ ອັນ ປຽບທຽບໃສ່ຄົນນີ້ກໍຄົນແບບຢູ່ເປັນຮ້ອຍໆປີນະ ໄມ້ນີ້ ບໍ່ມີແຕກມີຫຍັງເນາະຕູ້. ເສົາປູນບໍ່ແພ້ຕົວນີ້ແຫຼະ. ແມ່ນ ເອົາເສົາປູນມາທຽບນີ້ ທຽບເທົ່າໃດອັນເທື່ອກໍບໍ່ສ່ຳນີ້ດອກ. ເພາະວ່າມັນແກ່ນແຫຼະ ບໍ່ມີຫຍັງເຮັດມັນໄດ້ເດ້. ພີ່ນ້ອງເອີຍເນາະ ຄັນວ່າມັນເປັນລາຄານີ້ ໂອ້ ເບິດນີ້ນີ້ໄດ້ເປັນເທົ່າໃດພຸ້ນແຫຼະເນາະ ຊ່າງແຫຼະ. ຄັນມັນເປັນໄມ້ດູ່ ໄມ້ພະຍຸງບໍ່ ບັດນີ້ນະ ລາຄານີ້ບໍ່ໃຫ້ເວົ້າ ຫຼາຍແນ່ນອນ. ຕົ້ນໜຶ່ງນີ້ກໍບໍ່ແຮງແລ້ວນະ. ຄືເຫັນຕົ້ນຢູ່ໃນບ້ານອັນ ບ້ານອາດອນນະ ໄອ້ບ້ານ 35 ນະ ອັນຕົ້ນດູ່ນະ 20 ລ້ານ. ຕົ້ນບໍ່ໄດ້ໃຫຍ່ປານໃດ ຕົ້ນປະມານສ່ຳນີ້ແຫຼະ. ລາວວ່າ 20 ລ້ານ ເຂົາເຈົ້າຈັ່ງໃຫ້ ລາວວ່າ. ອັນນີ້ຖ້າເປັນຕົ້ນດູ່ເອົາມາລວມກັນ ໂອ້ ມູນລະຄ່ານີ້ 100 ປາຍ ຍັງເອົາບໍ່ຢູ່ເດ້ສ່ຳນີ້. ເມື່ອວານນີ້ຄືເຫັນອັນນັ້ນບໍ່ ອັນນັ້ນຫັກບໍ່ ອັນອີ່ຫຍັງ ອັນລູກໝູເຈົ້າບໍ່? ໄປໃສ? ມັນ ໂອ້ຍ ໄປຊື້ໃໝ່ບໍ່ນີ້ນະ? ຢືມເຂົາເຈົ້າມາ. ແມ່ນ ກະເທີນນະຊັ້ນ. ລົດຕົວນີ້ມັນຫັກເລີຍ. ວົງເດືອນພີ່ນ້ອງເອີຍເນາະ ຫັກໝ່ອງນີ້ເລີຍ. ຫັກໝ່ອງນີ້ເລີຍ. ໄມ້ມັນແກ່ນແຮງເນາະ. ແກ່ນ ມັນຮ້ອນ. ແຕ່ໂຕນີ້ຖືວ່າຕັດເບິດບໍ່ນີ້ນະ? ເອົາຈັກສະຕິງອີກຕັດ ມັນມາຈັກສະຕິງອີກມື້ເຊົ້ານີ້. ເອົາຈັກສະຕິງມາພ້ອມ. ແມ່ນ. ໂອ້ ໄວໄດ້ຈັກ. ບໍ່ໄວ. ຊິອັນນີ້ເນາະ ຊິບາກຕົວນີ້ ຊິບາກ ຍັງເຫຼືອແຕ່ຜາຕົວນີ້. ໃຫ້ມັນແລ້ວກ່ອນ ຢ້ານຝົນເດ້ ແລ້ວຕົວນັ້ນຕົວນີ້ ຝົນເອີ້ນໜຶ່ງກໍເຮັດໄດ້ດອກ. ຕົວນັ້ນນະ ຢ້ານປູນບໍ່ແຂງແລ້ວກໍມັງ. ປູນອັນນີ້ນະ ໜ້າຊິແຫ້ງໄວຢູ່ ປູນເບິດ ປູນອັນນ່າແດງເດ້. ແລ້ວແລ້ວບໍ່ອັນນີ້ນະ? ຈັບລະດັບແລ້ວແລ້ວບໍ່? ຈັບແລ້ວ. ຫຼືວ່າຍັງຊິອັນນັ້ນຢູ່? ເພິ່ນໄປຂົນຊາຍມາໄວ້ບໍ່? ເທພື້ນ ໂອ້ ເທພື້ນຝັ່ງນັ້ນບໍ່? ແມ່ນ. ເພິ່ນກໍມາແຕ່ເຊົ້າຢູ່ພີ່ນ້ອງເອີຍເນາະ. ຢ້ານຝົນ ຢ້ານຝົນຕົກ. ຖ້າຝົນຕົກນີ້ ຮຽບຮ້ອຍເລີຍ. ຮຽບຮ້ອຍ ມັນກໍຊິບໍ່ແຂງພີ່ນ້ອງເອີຍເນາະ. ພາວະນາຢູ່ ຢ່າຕົກເດີມື້ນີ້ເນາະ. ໃຫ້ມັນແຫ້ງກ່ອນ ມັນແລ້ວກ່ອນນະ ເວົ້າງ່າຍໆ. ມື້ອື່ນກໍຢ່າຕົກ ມື້ອື່ນກໍໄດ້ ຍົກເຮືອນແລ້ວຮຽບຮ້ອຍກ່ອນຈັ່ງຕົກ. ຖ້າຝົນຕົກກໍເຂົາເຈົ້າ ໂອ້ ໄປວານເພິ່ນມາກໍຍາກແຫຼະ ເສຍເວລາຢູ່ເນາະ ເສຍເວລາອີກ. ເບິ່ງແລ້ວ ເບິ່ງພະຍາກອນອາກາດແລ້ວ ມັນບໍ່ຕົກດອກມື້ນີ້. ເອົາຂຶ້ນມາ ລະດັບຄາເຫຼັກເລີຍ. ເອົາຂຶ້ນມາພຽງເຫຼັກ ພຽງເຫຼັກເລີຍ ເທປູນ. ຕອນນັ້ນນະດິນມັນຕ່ຳເລີຍ ແຕ່ຂຶ້ນອີກ. ນ້ຳໄດ້ເບິ່ງ ມີແລ້ວບໍ່ນີ້? ພໍບໍ່ນະ? ເອົາລະດັບຕົວນັ້ນຕົວນີ້ໃຫ້ຂຸດ ພໍເລີຍເນາະ. ຕ່ຳກວ່າເກົ່າ ມັນຊິຕ່ຳນີ້ເນາະ. ເດເອີຍ ນ້ຳບໍ່ພໍເລີຍ. ໂດຍ ໂດຍ ຊິໄປຕັກ. ນັ້ນລະ ຄ່ອຍຫ້ອງຄ່ອຍ ນັ້ນ. ອ້າວ ຂ້ອຍແບກບໍ່ໄຫວໄດ໋. ນີ້ ບໍ່ ມັນໄດ້ 2 ເມັດກໍຖືວ່າໂອເຄແລ້ວນະ. 2 ເມັດເດີເນາະ. ອ້າວ ເອົາ ຂ້ອຍຄິດວ່າຢູ່ ບໍ່ຈິງ ແປະນີ້ເດ້ນີ້ເນາະ. ແມ່ນ. ຈິນເວີແຕ່ແປະແຕ່ໄອ້ແຕ່ເຫຼັກ. ເອົານ້ຳບໍ່? ໄປຍູ້ນ້ຳໃຫ້ເພິ່ນບໍ່ນີ້ນະ? ໄຫວບໍ່? ຢູ່ລໍແລ້ວກໍໃຊ້ນ້ຳໝົດເດີ. ລໍໃສ່ນ້ຳມັນເດີ. ອ້າວ ສະແດງວ່າ ໄດ້ຢູ່ດອກ ມັນຕົກຢູ່ດຽວໜຶ່ງ. ປະມານນີ້ແຫຼະ ວ່າກໍໄດ້ ກໍຍັງໄດ້ຖົມຢູ່ເນາະ ກໍພໍດີເນາະອາຈານເນາະ. ຖົມ ເວລາເຮົາອັນເອົາເສົາມາຕັ້ງປຶບ ແລ້ວກໍເຮົາກໍຊິຖົມອັນນັ້ນເລີຍ. ເທປູນທັບເລີຍບາດ ເທປູນທັບ ໄດ້ຢູ່. ຝັ່ງນັ້ນກໍຖົມຄືກັນ ໂຕໃດໂຕໜຶ່ງຖົມໄວ້ແລ້ວມັນກໍແໜ້ນໄປໂລດແຫຼະເນາະ. ມັນເປັນເຮືອນໄມ້ເດ້ ເຮົາກໍຍຶດ ຍຶດ ຍຶດຂຶ້ນ. ຖ້າວ່າເວົ້າເຖິງນະ ຖ້າວ່າຄຳບໍ່ເຖິງຄາວຊ່ວຍດີ ເວົ້າຕາມຊື່ໂລດ. ແໜ້ນໜາດີເດ້ນີ້. ໂອ້ ແຕ່ຕົ້ນເສົາມັນກໍບໍ່ແຮງແນ່. ຄຳເວົ້າເຖິງຊິໄປໄດ້ນີ້ແມ່ນມີແຕ່ຫຼັງຄາເທົ່ານັ້ນ. ແມ່ນໆ ໃຊ່ ເພາະວ່າຖ້າໃຫ້ມັນຍົກໄປທາງເສົານີ້ ມັນຕ້ອງແບບ ໂອ້ ຕ້ອງພາຍຸມາແບບວ່າເຕັມທີ່ຫັ້ນນະ ແບບວ່າຕ້ອງແບບສຸດໆຫັ້ນນະ ພີ່ນ້ອງເອີຍເນາະ. ຂະໜາດເຮືອນທີ່ວ່າເຮືອນພໍ່ຕູ້ນະ ຕັ້ງໄວ້ຊື່ໆ ຕັ້ງແບບວ່າອັນວາງໄວ້ຊື່ໆ ບໍ່ໄດ້ມີແບບ ບໍ່ໄດ້ມີແນວຍຶດເກາະແບບນີ້. ມັນກໍບໍ່ເຫັນວ່າຊິໄປ ພີ່ນ້ອງເອີຍເນາະ. ແບບວ່າເຮືອນໂບຮານໂບຮານແຕ່ກີ້ນະ ເຮືອນກະຕ໊ອບກະແຕັບນະ ທີ່ເຮົາໄປຖ່າຍນະ ເຈົ້າເຫັນບໍ່ ທີ່ເຮົາໄປຖ່າຍອັນແຕ່ລະຫຼັງ ບາງທີກໍເຂົາເຈົ້າກໍເອົາຫີນຊ້ອນໆ ກ້ອນຫີນເນາະ. ແມ່ນ ແລ້ວເຂົາເຈົ້າກໍເອົາຫຍັງ ເປັນພວກໄມ້ນະ ເອົາສອດເຂົ້າໄປໄວ້ຢູ່ຂ້າງໃນ. ອັນນີ້ສັງເກດເບິ່ງນະ ແມ່ນ ອັນເຮືອນພໍ່ນ້ອງໄກ່ນະ ເນາະ ຫຼັງນັ້ນກໍໄດ້ ດອກແຄ ເຮືອນດອກແຄກໍອັນນ່າຊ້ອນ ເອົາໄມ້ອັນນ່າສຽບເຂົ້າໄປ ອັນໄມ້ທີ່ວ່າເຂົາເຈົ້າເອົາໄວ້ດັງຟືນເດ້ ພີ່ນ້ອງເອີຍເນາະ. ພໍໄດ້ງັດເດ້. ແມ່ນ ພໍໄດ້ອັນແບບວ່າໃຫ້ເພິ່ນຕ້ານລົມເດ້. ເວລາລົມຍົກໄປກໍຍັງວ່າຍັງຄາໄມ້ຕົວນັ້ນເດ້. ອັນນີ້ ໂອ້ ອັນນີ້ ໂອ້ຍ ຢ່າໄປເວົ້າເຖິງ ອັນນີ້ນະ ຂໍແຕ່ອັນນັ້ນ ຫຼັງຄາເທົ່ານັ້ນແຫຼະ. ຂ້ອຍຍົກຜູ້ດຽວນີ້ຍັງຂຶ້ນຍາກແຫຼະ ພີ່ນ້ອງເອີຍເນາະ. ໂອ້ຍ ອາຈານນີ້ ໜັກ 100 ໂລຕໍ່ເສົາ. ຮະ? 100 ໂລນີ້ 100 ໂລ ໂລຕໍ່ເສົາ. ຈັ່ງແລວ່າ 100 ໂລ 100 ໂລນີ້ ພີ່ນ້ອງເອີຍເນາະ. 50 ໂລສອງຄົນ. ກໍເບິ່ງນີ້ແຫຼະ ລາຄາມັນກໍເນາະ ແຕ່ລະຕົ້ນກໍ 200,000 ປາຍພຸ້ນ. ໄດ້ຈັກເຊັນນະ ຮອດບໍ່? ປະມານຫ້າ ຫ້າບໍ່? ຫ້ານີ້ແຫຼະ. ປະມານຫົກ. ໂອ້ ໂອເຄແລ້ວ ປະມານ 15 15 15 ບາງເສົາກໍ 16. ເຮັດມັນບໍ່ສະເໝີ ບາງເສົາ 16. ເວລາເຂົາປາດຄໍມັນນີ້ເນາະ. ຈັ່ງເຮົາເຫັນເຮົາຂຽນວ່າເບີນີ້ກໍຖືກກັບເສົາຕົວນັ້ນ ເຮົາບັກເສົານັ້ນ 16 ແລ້ວບັກ 16. ເຮົາຂຽນເປັນເບີ ເບີ 1 ເບີ 2. ກໍແບບເກົ່າຫັ້ນແຫຼະ ກໍແບບເກົ່າຄືຊຸມເຈົ້າອັນນັ້ນ ດຽວລະ 10 ຕົວນີ້ 15 ຕົວ 16 ມັນກໍບໍ່ລົງຈ້ຳອີກ. ແມ່ນໆໆ ແນວມັນແຫຼະ ນັ້ນນະ. ຄືເຮືອນໃຈດີຄືກັນຫັ້ນແຫຼະ ອັນຊຸມເພິ່ນກໍຊິຂຽນເບີມ້ຽນເບີນັ້ນເບີນີ້ນະ ພີ່ນ້ອງເອີຍເນາະ. ເພາະວ່າອັນບ່າເສົາມັນບໍ່ສ່ຳກັນ ບໍ່ສະເໝີເດ້. ບໍ່ຮູ້ວ່າເຂົາເຈົ້າໃຊ້ບລັອກແບບໃດ ແບບວ່າໄອ້ອັນນັ້ນມັນຫັ້ນນະ. ແບບມັນຫັ້ນນະ ພີ່ນ້ອງເອີຍເນາະ ມັນຄືບໍ່ສ່ຳກັນຫັ້ນນະ. ແຕ່ເກົ່າແບບມັນນີ້ ຄຳວ່າມັນໄດ້ຕົວໜຶ່ງມັນຕ້ອງ ແມ່ນ ຖານມັນຕ້ອງສ່ຳກັນ. ສ່ຳກັນບໍ່? ສ່ຳກັນ. ມັນຍັງມີໂຕທີ່ມັນບໍ່ສ່ຳ. ໂຕໃດ? 15 ເຄິ່ງໂຕນີ້. ໂຕນີ້ 15 15 ເຕັມ. ໃຊ້ໂຕນີ້ ມັນເປັນເລື່ອງປົກກະຕິຢູ່ແລ້ວ. ໂຕນີ້ 16 ກວ່າ 15 ເຄິ່ງ. 15 ເຄິ່ງ. ມັນບໍ່ມີກໍສ່ຳກັນດອກ. 15 ເຄິ່ງໝົດ. ໂອເຄ ອັນມີບາງຕົ້ນແຕ່ວ່າມັນອັນ 10 ປາຍເນາະ 10 ເກືອບ 16. ເກືອບ 16 ແລ້ວ 15 ເຄິ່ງ. ນັອດເຖິງຢູ່ຕິ ນັອດ ເຖິງແລ້ວ 22 ເຫຼືອກໍຍັງ ມັນມີ 22 ກັບ 21 ໄດ໋. ເພາະວ່າຂ້ອຍເລາະຫາຊື້ມັນບໍ່ມີເດ້. ມັນມີໂຕໜຶ່ງໄດ້ຢູ່ 21. ແມ່ນບໍ່? 16 ເຄິ່ງອີກໂຕນີ້. ໃຊ່ ຄົນໜາມັນນີ້ ມັນກາຍ 16 ອີກໂຕນີ້ ເຫັນບໍ່? ຫົກເຄິ່ງ ຫົກເຄິ່ງ ບ່າ ອັນນີ້ບ່າ 17 ນີ້. ອັນນີ້ບ່າ 7 ເຊັນໂຕນີ້ເນາະ. ໂຕນີ້ຫົກ ຫົກເຄິ່ງ ຫົກເຄິ່ງ ໂຕນັ້ນຫົກ ແຕ່ວ່າອັນນັ້ນເຂົາເຈົ້າບໍ່ໄດ້ມີບລັອກບໍ່ຈັກເນາະ ເວລາກະເອົາເນາະ ເວລາເຂົາເຈົ້າປາດນະ. ຫົກເຄິ່ງໂຕນີ້. ອັນນີ້ຫົກເຄິ່ງ. ວ່າຄຳບລັອກມັນນະດີ ມັນຕ້ອງໄດ້ ແມ່ນ ບລັອກ ຖ້າບລັອກມັນແທ້ ມັນ ປາດພຽງ ປາດພຽງມັນກໍໄດ້ຢູ່ແລ້ວ. ມັນບໍ່ຍາກດອກ. ແຕ່ວ່າເວລາເສົາລົງ ມັນລົງຈ້ຳຄາວນີ້ ໂຕນີ້ມັນບໍ່ຖືກເດ້ ໂຕນີ້ເຫັນບໍ່? ມັນກໍເຮັດບ່າມັນນີ້ເດ້ ມັນບໍ່ພຽງກັນ ທາງນີ້ມັນສູງ ທາງນີ້ມັນຕ່ຳອີກ. ທາງນີ້ເບິ່ງ ເຈຍເອົານຳ ນີ້ 15 ເຄິ່ງ ເຈຍ ເຈ້ຍກໍຍັງຍາກເດ້ຕິ. ລູກໜູນະ. ໂອ້ໂທ້ ແຕ່ງໆໜ້ອຍໜຶ່ງ. ນີ້ໆ ເຮັດແບບຮູບໆມັນນີ້ເນາະ. ແມ່ນ ຮູບຫຼ່ຽມມັນນະ. ໂອ້ຍ ຂ້ອຍວ່າບໍ່ແມ່ນດອກ ອັນ ບໍ່ແມ່ນດອກບລັອກ. ບໍ່ແມ່ນ. ຂ້ອຍຢ້ານຄົນນະເຮັດອັນນີ້ນະ. ນີ້ ປາດເອົາ ຢ້ານຄົນປາດເອົາ. ນີ້ມັນບໍ່ໄດ້ພຽງອີ່ຫຍັງເລີຍນີ້ ແບບວ່າມັນມີໂຕສູງຕ່ຳ. ນີ້ ຢ່າວ່າ ກໍວ່າມັນບໍ່ເປັນແບບນີ້. ເຫັນບໍ່? ແມ່ນ ເລີຍທຸບເອົາເດີໂຕນີ້ ເບິ່ງເສົານະ ທຸບເອົາແລ້ວ. ເອົາໄມ້ຕີແບບ ເອົາໄມ້ ໄມ້ຕີແບບ. ອໍ ແມ່ນໆ ໄມ້ຕີແບບເອົາ. ອໍ ນີ້ມັນມີເສດໄມ້ຢູ່ພີ່ນ້ອງເອີຍເນາະ. ຖ້າບລັອກມັນມີບລັອກມັນບໍ່ຍາກ. ປ້າໂຜ ຂຶ້ນຢູ່ບໍ່? ເອີບ ເອົາ ເອົາ ເຊໂລ ເຊໂລ. ເອີ ເອົາ ນ້ອງອອກກຳລັງກາຍແດ່ ເຈົ້າຂອງເຮືອນ. ພໍຢູ່ຕິປູນ ຍັງເຫຼືອຢູ່ບໍ່ ຫຼືວ່າເບິດແລ້ວບໍ່? ນີ້ສອງເປົາ ນີ້ເປົາໜຶ່ງ. ບອກເດີ ເອົາລົງມາ. ເມື່ອຍແດ່ແລ້ວ ຊິໄດ້ວຽກງານຕ້ອງເມື່ອຍເນາະ ຕ້ອງເມື່ອຍ. ເອົາມາຕົກ ອ່ະ ພີ່ນ້ອງເນາະ. ຂ້ອຍວ່າ 50 50 ບໍ່ຈັກມື້ນີ້ ມັນຄຶ້ມແຕ່ເຊົ້າເດ້. ຢ່ານະ ໃຫ້ມັນແຫ້ງຕົວນີ້ກ່ອນນະ. ຂໍແຕ່ວ່າໃຫ້ມັນໄດ້ຈັກ 2 ຊົ່ວໂມງຊະ. ເອີ ໄດ້ສ່ຳນັ້ນ 2 ຊົ່ວໂມງກໍໂອເຄແລ້ວ ມັນກໍແຫ້ງ ມັນແຫ້ງໄວຢູ່ແລ້ວ ປູນແດງນະ. 10 ຊິຕົກ ເຊົ້າຊິຕົກ ແຕ່ມັນແຫ້ງກ່ອນຕິ. ມັນແຫ້ງ ໃຫ້ມັນແຫ້ງກ່ອນວ່າ. ໂອ້ ປາດໝາກເຂົ້າໄວ້ຕິ. ສຳມາ ອັນນັ້ນໝາກເຂົ້າມ້ຽນນີ້ເຮັດເລີຍ. ແຂງອາຈານເດ້. ແຂງຄືເກົ່າ ແຕ່ວ່າມັນນ້ຳຝົນຖືກແລ້ວ ມັນຊິເປັນແບບເປັນຈຸດໆໆໆເດ້. ມັນຊິບໍ່ແຈບ. ມັນຊິບໍ່ແຈບ ມັນຊິບໍ່ນຽນ ບໍ່ນຽນ. ໂອ້ຍ ທຳກັບກັນ. ອ່ະ ພີ່ນ້ອງເອີຍເນາະ ເຮົາກໍຊິຂໍໂຕຈົບຄລິບເອົາໄວ້ສ່ຳນີ້ກ່ອນ ພີ່ນ້ອງເອີຍເນາະ. ພາກັນມານີ້ແຫຼະ ມາເບິ່ງງານເບິ່ງການ ພີ່ນ້ອງເອີຍເນາະ. ທາງຊ່າງໃຫຍ່ເພິ່ນກໍກຳລັງເທນີ້ຢູ່ ພາກັນເທຖານ ພີ່ນ້ອງເອີຍເນາະ ຖານເຮືອນນ້ອງລ້ຽງເພິ່ນເນາະ. ເອົາມາພີ່ເຈົ້າຂອງເຮືອນ ເປັນໃດ ຊິໄດ້ຍົກເຮືອນຍົກຊານແຫຼະ ຄວາມຮູ້ສຶກບາດນີ້ເນາະ. ດີໃຈ. ດີໃຈບໍ່? ໂດຍ. ມື້ແລງນີ້ຊິນອນຫຼັບຢູ່ບໍ່ ມື້ແລງນີ້? ນອນບໍ່ຫຼັບກໍໜຶ້ງເຂົ້າໜຶ້ງຫຍັງຖ້າແລ້ວເຮີ້ຍເນາະ. ໂດຍ. ມື້ນີ້ຫາຄົນໃຫ້ໄດ້ຈັກ 20 ປາຍຊະເນາະ ມັນຈັ່ງງ່າຍແດ່ ເພາະວ່າເສົາເຮືອນມີແຕ່ຕົ້ນໃຫຍ່ໆເດ້. ຖ້າເປັນຝຣັ່ງກໍ ໂອ້ ເອີຍ ຖ້າເປັນຄົນກໍຝຣັ່ງນະ ເຮືອນນ້ອງລ້ຽງນະ ພີ່ນ້ອງເອີຍເນາະ ຕົ້ນໃຫຍ່ເດ້. ຖ້າແມ່ນຄົນ ບໍ່ແມ່ນຄົນເອເຊຍເດ້ ພີ່ນ້ອງເອີຍ ຄົນຝຣັ່ງ. ອັນເຮືອນນ້ອງເພິ່ນນີ້ ເສົາຕົ້ນ ວ້າໂທ້ ບັດຍົກຂຶ້ນຖ້າເບິ່ງນຳກັນ ພີ່ນ້ອງເອີຍ ວ່າຊິແຕ່ລະຕົ້ນນະ ມັນຊິເປັນແບບໃດເນາະ. ຄືຊິແບບ ໂອ້ ເຕັມລະບົບເລີຍ ຄິດວ່າເນາະ. ເອົາ ໂອເຄຊະພີ່ນ້ອງເນາະ ດຽວຈັ່ງພໍ້ກັນຄລິບໜ້າຄລິບໃນເດີພີ່ນ້ອງເດີເນາະ. ຄລິບນີ້ກະຂໍໂຕແລ້ວ ພົບພໍ້ກັນຄລິບໃໝ່ພີ່ນ້ອງເອີຍ. ເອົາ ສະບາຍດີພີ່ນ້ອງ.